ມື້ນີ້ບ່າວຫຼ້າກໍຈະໄດ້ມາຈ່າຍເງິນເນາະ ຄ້າງຊຳລະເງິນເພິ່ນໄວ້ເນາະ ກໍຊິປະມານຢູ່ 2,100,000 ເນາະພີ່ນ້ອງເນາະ. ເປັນໄມ້ເສັ້ນໂຕລະ 700 ບາດເນາະພີ່ນ້ອງເນາະ ທັງເບິດກະຫົກໂຕພີ່ນ້ອງເອີຍ. ເອົາ ເຮົາກໍຊິໃຫ້ເພິ່ນມາເອົາເງິນເລີຍພີ່ນ້ອງເອີຍເນາະ. ເອົາເຮຍ ມາເອົາເງິນເລີຍເຮຍ ເນາະພີ່ນ້ອງເນາະ. ບ່າວຫຼ້າກໍຈະຈ່າຍເນາະ ເພາະວ່າມາໃນເຮືອນໃນຊານເພິ່ນແລ້ວເນາະ. ແລ້ວເຮົາກໍຈ່າຍເສັດແລ້ວ ເຮົາກໍຈະໄປອັບເດດເບິ່ງທາງເຮືອນປ້າໃບເນາະພີ່ນ້ອງເນາະ ວ່າຄືບໜ້າໄປໄດ້ສ່ຳໃດແລ້ວເນາະ. ມື້ຍໍບ່າວຫຼ້າກໍບໍ່ໄດ້ມາ ຕ້ອງຂໍໂທດຂໍອະໄພນຳເນາະ. ສະບາຍດີປ້າໃບ. ສະບາຍດີ. ເນາະ ເປັນຈັ່ງໃດ ໄດ້ເຮືອນໃໝ່ ດີໃຈບໍ່? ດີໃຈຢູ່. ເນາະ ຄັກບໍ່? ຄັກ. ໄດ້ຂ່າວວ່າໄດ້ນ້ຳບາດານເນາະ. ເຈົ້າ. ພາໄປເບິ່ງດູ ເຫັນເຂົາວ່າຫາ ເປັນໃດ ສູບໃຫ້ເບິ່ງດູປ້າໃບ. ເຮົາບໍ່ເຄີຍສູບຈັກເທື່ອ. ດີໃຈບໍ່? ດີກວ່າຊິໄປຫາບບັກໄກ່. ມາສູບນະແມ່ ມາເຮົາ ລອງສູບເບິ່ງ. ເອົ້າ ບັດຊິຮ້ອງໝູແນວໃດ? ສູບໄດ້. ສູບຂຶ້ນສູບລົງຫັ້ນເດ. ໜັກ ມັນຝືດ. ມັນຝືດບໍ່? ໂອ້ ມັນບໍ່ໄດ້ຫືດ ເຈົ້າກໍຕ້ອງເຮັດຕົງໆ ວ່າຈະໄປດຶງຈັ່ງຊີ້ ມັນກໍບໍ່ໄດ້ລາວວ່າ. ກໍບໍ່ເຄີຍສູບ. ເຈົ້າກໍ ບໍ່ ເຈົ້ານັ້ນສູບຕົງໆເບິ່ງດູ. ເຈົ້າສູບນີ້. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ ເປັນຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຕ່າງປະເທດ FC ທາງຝັ່ງລາວນຳເດີ. ເອົ້າ ສະບາຍດີພໍ່ໆແມ່ໆເນາະ ທີ່ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກໍຕ້ອງຂອບຄຸນຂອບຄຸນທາງອັນເອື້ອຍນ້ອຍເນາະພີ່ນ້ອງເອີຍ ທີ່ວ່າໄດ້ຊ່ວຍເຫຼືອທາງຄອບຄົວປ້າໃບເນາະພີ່ນ້ອງເອີຍ. ກໍຖືວ່າມື້ນີ້ບ່າວຫຼ້າກໍຕິດພາລະກິດອັນທາງເໜືອພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳ ແຕ່ລະເທື່ອກໍບໍ່ໄດ້ອັນມາຖ່າຍທາງປ້າໃບເນາະ. ມື້ນີ້ກໍບ່າວຫຼ້າຈະໄດ້ໄປຫາປ້າໃບ ແລ້ວກໍມາຈ່າຍເງິນຄ່າໄມ້ເຂົາກ່ອນພີ່ນ້ອງເອີຍ ເພາະວ່າຕິດໜີ້ຄ້າງຄ່າໄມ້ໄວ້ເນາະ. ກໍເປັນສ່ວນໜຶ່ງເນາະພີ່ນ້ອງເນາະ ກໍເປັນເງິນຢູ່ສ່ວນໜຶ່ງ ປະມານ 2,100,000 ເນາະພີ່ນ້ອງເນາະ. ກໍຕ້ອງ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນມາຍັງອັນຜູ້ໃຫຍ່ໃຈດີ ກໍຄືເອື້ອຍນ້ອຍຈາກ USA ເນາະ ເພິ່ນກໍໄດ້ເປັນປັດໄຈຝາກເງິນມາຊື້ອຸປະກອນ ອັນບໍ່ວ່າຈະເປັນສັງກະສີ ແລ້ວກໍອັນໄມ້ເຊີລາ ແລ້ວກໍໄມ້ໃນສ່ວນທີ່ເຫຼືອເນາະພີ່ນ້ອງເນາະ ແລ້ວກໍເຄື່ອງຢູ່ຂອງກິນໃນການຍໍເຮືອນປ້າໃບພີ່ນ້ອງເອີຍ. ກໍສຳເລັດເສັດສິ້ນເນາະ ບ່າວຫຼ້າກໍຈະໄດ້ໄປອັບເດດເບິ່ງເນາະທຸກຄົນ ຫຼັງຈາກທີ່ໃຫ້ທາງອັນທີມງານ ຫຼືວ່າໃຫ້ທາງບ່າວສັນຍາ ອັນຮັບຊ່ວງຖ້າພີ່ນ້ອງເອີຍ ກໍຖືວ່າໃຫ້ເພິ່ນຖ່າຍທຳໄອ້ປ້າໃບເນາະ ຖ້າເນາະ. ກໍຕ້ອງຂອບບຸນຂອບຄຸນທາງບ່າວສັນຍາ ແລ້ວກໍຂອບຄຸນອັນຜູ້ໃຫຍ່ໃຈດີ ກໍຄືເອື້ອຍນ້ອຍຈາກ USA ເນາະ. ກໍຕ້ອງຂໍໂທດຂໍອະໄພເດີ ຜິດພາດປະການໃດທີ່ວ່າລ່າຊ້າ ກໍຕ້ອງຂໍໂທດຂໍອະໄພ ເພາະວ່າບ່າວຫຼ້າກໍມີພາລະກິດນຳນ້ອງເບີຍພີ່ນ້ອງເອີຍ. ແລກໆເພິ່ນບໍ່ມີບ່ອນຢູ່ເນາະ ນ້ອງເບີຍບໍ່ມີບ່ອນຢູ່ບ່ອນອາໄສພີ່ນ້ອງ ບ່າວຫຼ້າກໍຕ້ອງໄປ ຈຳເປັນຕ້ອງໄປຢູ່ ຫຼືວ່າໄປອັນຫາບ່ອນຢູ່ອາໄສຊົ່ວຄາວໃຫ້ເພິ່ນກ່ອນເນາະພີ່ນ້ອງເອີຍ. ຈັ່ງໃດກໍຕ້ອງຂໍໂທດຂໍອະໄພເນາະ ເພາະວ່າທາງເຮົາກໍຍອມຮັບວ່າມັນຕິດພາລະກິດເນາະ ກໍຕ້ອງຂໍໂທດຂໍອະໄພມາທາງເອື້ອຍນ້ອຍເນາະ ຜູ້ໃຫຍ່ໃຈດີຈາກອັນ USA ເນາະ. ບ່າວຫຼ້າກໍຕ້ອງຂໍໂທດຂໍອະໄພມານຳອັນເອື້ອຍນ້ອຍເດີ. ເອົ້າ ຈັ່ງໃດກໍຢ່າເນາະ ມື້ນີ້ບ່າວຫຼ້າກໍຈະໄດ້ມາຈ່າຍເງິນເນາະ ຄ້າງຊຳລະເງິນເພິ່ນໄວ້ເນາະ ກໍຊິປະມານຢູ່ 2,100,000 ເນາະພີ່ນ້ອງເນາະ. ເປັນໄມ້ເສັ້ນອັນໂຕລະ 700 ບາດເນາະພີ່ນ້ອງເນາະ ທັງເບິດກະຫົກໂຕພີ່ນ້ອງເອີຍ. ເອົ້າ ເຮົາກໍຊິໃຫ້ເພິ່ນມາເອົາເງິນເລີຍພີ່ນ້ອງເອີຍເນາະ. ເອົາເຮຍ ມາເອົາເງິນເລີຍເຮຍ ເນາະພີ່ນ້ອງເນາະ. ບ່າວຫຼ້າກໍຈະຈ່າຍເນາະ ເພາະວ່າມາໃນເຮືອນໃນຊານເພິ່ນແລ້ວເນາະ. ແລ້ວເຮົາກໍຈ່າຍເສັດແລ້ວ ເຮົາກໍຈະໄປອັບເດດເບິ່ງທາງເຮືອນປ້າໃບເນາະພີ່ນ້ອງເນາະ ວ່າຄືບໜ້າໄປໄດ້ສ່ຳໃດແລ້ວເນາະ. ມື້ຍໍບ່າວຫຼ້າກໍບໍ່ໄດ້ມາ ຕ້ອງຂໍໂທດຂໍອະໄພນຳເນາະ. ເພາະວ່າໃນງວດນີ້ເນາະ ແລ້ວມັນມີຄົນສັ່ງໄມ້ໃໝ່ແມ່ນບໍ່ ທີ່ເທົ່ານີ້? ສັ່ງໂຕນັ້ນບໍ່? ໂດຍ ໂດຍ. ບັດມື້ສົນມີ ໂອ້ ມີໄມ້ເຈັດໂຕເນາະ. ໄມ້ເຈັດໂຕ. ເຈັດໂຕ ເຈັດໂຕຂອງເຈົ້າບໍ່? ບໍ່ ເຮົາຊິສັ່ງແຕ່ ໂຕຫົກໂຕນັ້ນ. ບໍ່. ອັນໂຕ 2 ລ້ານຕິດໜີ້ແຕ່ວ່າ. ອ້າວ ຕາເອກ ມື້ເຊົ້ານີ້ເຈົ້າເອົາໄປໃຫ້ໃຜ? ຮະ? ຄົນລະເຈົ້າ ຄົນລະເຈົ້າ. ຄົນລະເຈົ້າ. ບໍ່. ບໍ່ ເອົາໄອ້ 7 ແສນນະ ຄົນລະເຈົ້າອີກບໍ່? ອັນນ່າ 7 ແສນມື້ເຊົ້ານີ້ ເຮົາບໍ່ໄດ້ໂທມາສັ່ງ ໃຜໂທມາສັ່ງ? ແນ່ ໄປເອົາມາດິແມ່. ໄປເອົາ ທັງຢູ່ບ່ອນດຽວກັນຫັ້ນແຫຼະ. ບ່ອນດຽວກັນມາຊິບໄດ້ບໍ່? ເອີ ມັນກໍຊິເປັນເຈົ້າດຽວ ຄັນເຈົ້າບໍ່ສັ່ງໃນຫັ້ນ ມັນສ້າງຢູ່ຫຼັງດຽວແມ່ນບໍ່? ແມ່ນ ແຕ່ວ່າມັນເປັນຢູທູບເບີ ບ່າວສັນຍາບໍ່ຈັກ. ເອີ ບໍ່ ເຈົ້າກໍ ອ້າຍກໍຈ່າຍແຕ່ຂອງອ້າຍໄປ ມັນຊິຍາກສັງ ຄັນວ່າຫຼັງດຽວ ດຽວຂ້ອຍໄປຈັດການເອງ ບໍ່ຍາກດອກ. ເຈົ້າກໍຈ່າຍແຕ່ 2 ລ້ານເອັດແລ້ວກໍແລ້ວ. ບໍ່. ອ້າວ ບໍ່ ໃນຖ້ຽວກ່ອນນະ ຖ້ຽວກ່ອນ ບາດນີ້ຖ້ຽວມື້ເຊົ້ານີ້ເດ້. ຖ້ຽວມື້ເຊົ້ານີ້ມັນຄົນລະເຈົ້າ ກໍເຮົາກໍໄປເກັບໃໝ່. ເອີ. ຄົນໃດ ເຮົາຕ້ອງໄປຕິດຕາມວ່າຄົນໃດສັ່ງ. ເບີສັງວະ? ເຈົ້າຖາມບັກນ້ອຍ ເຈົ້າຖາມບັກນ້ອຍ. ເຈັດໂຕມື້ເຊົ້ານີ້ເດ້. ອັນນີ້ມັນເປັນ ໝາຍເຈັດໂຕມື້ເຊົ້ານີ້ເດ້. ເອີ ແຕ່ວ່າອັນນີ້ເຂົາບໍ່ທັນໃຫ້ ເຂົ້າໃຈບໍ່? ອັນນີ້ມັນເປັນງວດເກົ່າ. ເອີ ຮູ້ຂອງເຈົ້າ 2 ລ້ານເອັດ. ແມ່ນໆໆ. ໄອ້ ໂອ້. ຕ້ອງຖາມບັກນ້ອຍ ໃຊ່ບັກນ້ອຍ. ບໍ່ຍາກ. ນັ້ນຈັ່ງໃຫ້ລົງລະ ລົງລະ ມັນເສຍເວລາໄປສົ່ງເທື່ອລະຫ້າໂຕ ເທື່ອລະ 10 ໂຕນີ້ແຫຼະ. ຢ້ານໝໍຍາສັ່ງຫັ້ນນະ. ເອົາ ຈັ່ງໃດກໍໄດ້ສັ່ງ ບໍ່ຕ້ອງ ເອີ ເຂົາໃຫ້ຢູ່ດອກ ບໍ່ຕ້ອງຢ້ານ. ເຂົາໃຫ້ຢູ່ດອກ ເອີ ເຂົາ ຄົນລະຄົນ. ເອີ. ເອົາ ມັນເຮັດນຳກັນເດ້ ມັນເຮັດຫຼັງດຽວ ແຕ່ຄົນລະຢ່າງກັນ ຄົນລະໜ້າກັນ. ແມ່ນ. ເຂົ້າໃຈຄືແນວນັ້ນເນາະ. ຂ້ອຍເຂົ້າໃຈ ຂ້ອຍເຂົ້າໃຈ ເຈົ້າວ່າຂ້ອຍເຂົ້າໃຈແລ້ວ. ແບບດຽວກັບຜູ້ຮັບເໝົານີ້ນະ. ເອີ. ເຈັດໂຕມື້ເຊົ້ານີ້ກັບໂຕໃບ 18 ນີ້ກໍເຈົ້າດຽວນີ້. ເອີ ຊິແມ່ນເຈົ້າດຽວ ຈັ່ງໃດຊິເອົາເບີນຳບັກນ້ອຍ ໂທຖາມວ່າເຈົ້າສັ່ງບໍ່ເຈັດໂຕ ອ້າຍລາວບໍ່ໄດ້ສັ່ງແລ້ວ. ໂດຍ ໂດຍ ໂດຍ. ເຈົ້າໄປຖາມລາວແລ້ວນີ້. ເອົາອັນນັ້ນແຫຼະ. ລາວບໍ່ສັ່ງເທື່ອ ສະແດງວ່າໃບໂຕນີ້ກັບໃບໂຕກ່ອນນີ້ເປັນຂອງໃຜ? ເຈົ້າດຽວກັນ. ເອີ ມັນ ເບີຫຍັງ? ເບີໂທເບີຫຍັງ? ເອີ ດຽວເອົາ ນັ້ນຫຍັງ? ເອີ ດຽວຈັດການກັບບັກນ້ອຍ. ມີແຕ່ເອົາໃນນີ້ 2 ລ້ານເອັດ. ມາ ເອົາເຮີ ນັບເບິ່ງກ່ອນ ເພາະວ່າຖ້າເຮົາສັ່ງເຮົາຊິມາຈ່າຍ. ເອົາ ມາເບິ່ງ ບໍ່ຫຼຸດແລ້ວບໍ່? ບໍ່ໃຫ້ ຄືວ່າຫຼຸດໃຫ້ເຮົາແມ່ນບໍ່? ຮະ? ຄືວ່າເຈົ້າຫຼຸດແສນໜຶ່ງ. ຫຼຸດແສນໜຶ່ງບໍ່? ເອີ ເຈົ້າເວົ້າ. ໂອເຄເນາະ. ໂອເຄ ອ່ະ ໂອເຄເນາະ. ເອົາ ກໍຂອບບຸນ ເອົາ ຂອບໃຈເຮຍ. ເອີ ຂອບໃຈ ເອີ ຂອບໃຈ. ໂດຍ ໂດຍ ຂອບບຸນຂອບຄຸນເນາະ. ທາງອັນເຮຍເພິ່ນກະຫຼຸດໃຫ້ເຮົານຳແດ່ພີ່ນ້ອງເອີຍ. ເອີ. ເອົາ ຈັ່ງໃດກະບໍ່ລະຊິໄປອັບເດດເບິ່ງເນາະ. ເອີ. ເລື່ອງລາວຂອງເຮືອນປ້າໃບວ່າຊິເປັນຈັ່ງໃດນະພີ່ນ້ອງເນາະ. ກ່ອນອື່ນເບິດກະຂອບບຸນຂອບຄຸນມາທາງອັນເອື້ອຍນ້ອຍເດີເນາະ ທີ່ຢູ່ທາງ USA ເປັນເຈົ້າພາບໃນການເຮັດເຮືອນອັນຄັ້ງນີ້ເນາະພີ່ນ້ອງເນາະ. ກໍຖືວ່າບໍ່ມີຫຍັງ ທາງບໍ່ຫຼ້າກະບໍ່ມີຫຍັງຕອບແທນບຸນແທນຄຸນເນາະພີ່ນ້ອງເນາະ. ກໍມີແຕ່ຄຳອວຍໄຊໃຫ້ພອນ ກໍຂໍໃຫ້ຜູ້ໃຫຍ່ໃຈດີ ອັນເອື້ອຍນ້ອຍເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສຸກກາຍສະບາຍໃຈເນາະ ອາຍຸໝັ້ນຂວັນຍືນ ສາ ເອົາເນາະທຸກຄົນ ບ່າວຫຼ້າກະເດີນທາງມາອັບເດດທາງອັນເຮືອນປ້າໃບເນາະ. ເອົາ ສະບາຍດີປ້າໃບ. ສະບາຍດີ. ເອີ ເນາະ ເປັນຈັ່ງໃດ ໄດ້ເຮືອນໃໝ່ ດີໃຈບໍ່? ດີໃຈຢູ່. ເນາະ ຄັກບໍ່? ຄັກ. ໄດ້ຂ່າວວ່າໄດ້ນ້ຳບາດານເນາະ. ຈ້າ. ອ່ະ ພາໄປເບິ່ງດູ ໄດ້ນ້ຳບາດານອີກ ດີໃຈນຳເພິ່ນເດ້ເນາະ. ເປັນໃດ ສູບໃຫ້ເບິ່ງດູ ປ້າໃບ. ເອີ ເອີ ດີໃຈບໍ່? ດີກວ່າຊິໄປຫາບບັກໄກ່. ລອງສູບເບິ່ງ. ເອົ້າ ບັດຊິຮ້ອງໝູ່ແນວໃດ? ເອີ ສູບຂຶ້ນສູບລົງຫັ້ນເດ. ມັນຝືດ. ມັນຝືດບໍ່? ໂອ້ ເບິ່ງ ມັນບໍ່ໄດ້ຫືດ ເຈົ້າກໍຕ້ອງເຮັດຕົງໆ ວ່າຈະໄປດຶງຈັ່ງຊີ້ ມັນກໍບໍ່ໄດ້ລາວວ່າ. ກໍບໍ່ເຄີຍສູບ. ເອີ ເຈົ້າກໍ ບໍ່ ເຈົ້ານັ້ນສູບຕົງໆເບິ່ງດູ. ເດ້ ຕົກໃຈ. ໂອ້ ເອີ ບໍ່ເຄີຍສູບແຕ່ກໍ ບໍ່ເຄີຍສູບຈັກເທື່ອຫັ້ນເດ. ບໍ່ເຄີຍໄດ້ຈັກເທື່ອ. ບໍ່ເຄີຍໄດ້ຈັກເທື່ອ ກໍເລີຍເຮັດບໍ່ເປັນເນາະ. ປ້າ ພີ່ນ້ອງເອີຍ ບໍ່ໄດ້ກິນນະ. ເອີ ສູບນ້ຳນີ້ບໍ່ໄດ້ກິນ. ແບບເຮົາມັກແບບໃດຊະ? ມັກແບບໄປຕັກເອົານ້ຳບໍ່? ຮະ? ຕັກກໍຕັກໄປເສຍໄດ້ຊະ. ໂອ້ ອັນນີ້ບໍ່ຄັກບໍ່? ຄັກ ແຕ່ມັນກໍຊິຍວກ ຂາວຍວກ ແນວຍົວແຫຼະ. ເອີ ເອີ ໃຜແຫຼະສູບເປັນ. ເອີ ສູບອອກໃຫ້ເບິດ ສູບອອກໃຫ້ເບິດ ນ້ຳນີ້ບໍ່ເອົາກໍໄດ້ ດຽວມັນຊິໃສເອງ ມັນມີນ້ຳໃໝ່ເຂົ້າມາ. ມັນກໍພໍແຮງ. ນ້ຳເກົ່າເຂົາໃຫ້ສູບຖິ້ມເບິດໃດ໋. ເອີ ພີ່ນ້ອງເອີຍ ສູບບໍ່ເປັນ ເພາະວ່າບໍ່ເຄີຍໄດ້ຈັກເທື່ອນະ ບໍ່ເຄີຍໄມ້. ເອີ ດີໃຈບໍ່ໄດ້ແບບຊີ້? ໄດ້ ດີໃຈຢູ່. ແຕ່ວ່າສູ້ບໍ່ໄດ້ ສູ້ບໍ່ໄດ້ເນາະ. ພະເດ້ຫາ ກະຮຽນເອົາແຫຼະ ເຄີຍເນາະ. ຄ່ອຍຮຽນຝຶກເອົາແຫຼະ. ລະຫວ່າງເຈົ້າຍ່າງໄປຫາບັກໄກ່ກັບເຈົ້ານັ່ງສູບດີກວ່າ. ເຈົ້າຍ່າງບໍ່ໄກ ສູບໃນເຮືອນນີ້ດີກວ່າ. ດີໃຈພີ່ນ້ອງເອີຍ ດີໃຈແຮງເນາະ. ດີໃຈແຮງກໍເລີຍແບບເຮັດຫຍັງບໍ່ຖືກເນາະ ເຮັດຫຍັງບໍ່ເປັນ. ວິທີເດີ ວິທີສູບຄືຈະສູບຫັ້ນແຫຼະ ມັນກໍອອກມາດົງໆ ມັນສະບາຍກວ່າເນາະ. ຈ້າ. ດີໃຈເນາະພີ່ນ້ອງ ບໍ່ຫຼ້າກໍດີໃຈນຳເພິ່ນເນາະ ໄດ້ຫຼາຍຢ່າງແລ້ວພີ່ນ້ອງເອີຍເນາະ. ເປັນແນວໃດ ຄັກຢູ່ບໍ່ເຮືອນນີ້? ຄັກຢູ່ ຄັກເນາະ. ອາລົມດີຕະຫຼອດເນາະ. ອັນນີ້ອາລົມດີນີ້ດີໃຈບໍ່ ຫຼື ຄັນວ່າເຮົາຫາຍ ເພາະວ່າໂຕພັດບູດ ເພາະວ່າເນາະ ໃຈຊິໄດ້ ຄັນເຮົາຫາຍ ເພາະວ່າໃຈເຮົາບູດ ເພາະວ່າ ໂອ້ຍ ມັນບໍ່ດີໃຈ ເພາະວ່າ ໂອ້ ຊິໄດ້ເຮັດບໍ່ໄດ້ອີກ. ໂດຍ ໂດຍ ເອົ້າ ໄດ້ເຮືອນຫຼັງໃໝ່ ສະແດງຄວາມດີໃຈນຳເດີ. ມື້ນີ້ມາສະແດງຄວາມດີໃຈນຳ ເພາະວ່າເຮົາກະບໍ່ໄດ້ມາດົນແລ້ວພີ່ນ້ອງເອີຍເນາະ. ຈ້າ ຈ້າ ເວລາບໍ່ໄດ້ມາດົນແລ້ວ ກະມາສະແດງຄວາມດີໃຈນຳເພິ່ນພີ່ນ້ອງເອີຍ. ນີ້ຄັກເນາະ ນ້ຳນີ້ກະສູບອອກໃຫ້ເບິດເດີ ນ້ຳເກົ່າມັນເດີ. ກໍພໍດີໄດ້ນ້ຳມື້ດຽວກັບອັນບ່າວອາເບີຍພີ່ນ້ອງເອີຍ. ມື້ວານນີ້ວ່າເຂົາເຈາະນີ້ 5 ໂມງແລງ ເບິດມື້ແລ້ວບໍ່ເຂົາເຈາະນີ້? ບໍ່ເບິດມື້ ເຂົາມາຕອນແລງ 3 ໂມງ ປະມານ 3 ໂມງ ປະມານນີ້ 3 ໂມງບໍ່ເຂົາມາ. ຈັກແມັດບໍ່ນີ້ຫະ? 24 ແມັດ 24. ໂອ້ ເຂົາເຈາະໃຫ້ອາເບີຍ 40 ແມັດພຸ້ນໃດ. 12. 24 ແມັດພີ່ນ້ອງ ມັນຄືຕື້ນແທ້. ດິນຊາຍກໍຫຼາຍກໍໄດ້. ຄັກເນາະ ປ້າໃບເນາະ. ຄັກແລ້ວ ອັນນີ້ຄືອຳນວຍຄວາມສະດວກສະບາຍໃຫ້ເຈົ້າເພິ່ນນະເດີ ໃຊ້ເດີ ຈັ່ງໃດກໍໃຊ້ຢູ່ນີ້ເດ້ ມາຫາບເອົາຢູ່ນີ້ເດີ. ຈ້າ. ຢ່າໄປຫາບໄກເດ້ ເຈົ້າກິນໄດ້ບໍ່ຈັກນ້ຳ ບໍ່ມີຫ້ອງນ້ຳແຖວນີ້ກິນໄດ້ເດ້ນີ້ ມັນໜ້າຈະກິນໄດ້ ມັນກິນໄດ້ນ້ຳໂຕນີ້ເດີ ມັນໄກຈາກໝູ່ເດ້ ບໍ່ໄດ້ມີຫ້ອງນອກຫ້ອງນ້ຳແຖວນີ້ ມັນກິນໄດ້ ກິນເດີ ມັນເລິກເດ້ນີ້ ເລິກຢູ່ພື້ນ ກິນຢູ່ນີ້ແຫຼະເນາະ. ຈ້າ. ດີໃຈເນາະ. ຈ້າ ດີໃຈຢູ່. ບໍ່ຕ້ອງໄປຫາບໄກ ມື້ໜ້າໄປຫາບເດ້ພຸ້ນ ຕັ້ງເປັນ 2 ກິໂລ ເພື່ອຊິຍ່າງຮອດ. ຍັງໄປສະກິນບໍ່ ອັນຕົ້ນນ້ຳ ນ້ຳທີ່ເຮົາໄປເບິ່ງມື້ໜ້າ? ກິນ ກິນຫັ້ນອີກ. ຄັນວ່າ ບັດນີ້ກໍໄດ້ໂຕນີ້ແລ້ວ ບໍ່ຕ້ອງໄປກິນຜູ້ໃດບາດນີ້ເນາະ. ຈ້າ. ເນາະ ພີ່ນ້ອງເອີຍ ໃສ່ໃນນີ້ກໍບໍ່ໄດ້ໄປແລ້ວ. ໂດຍ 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 ເອົ້າ ພີ່ນ້ອງເອີຍ ກໍມາອັບເດດເຮືອນເພິ່ນ ພີ່ນ້ອງເອີຍ ທາງປ້າໃບກໍດີໃຈນຳເພິ່ນເນາະ ພີ່ນ້ອງເນາະ ຄັກອີ່ຫຼີ ໄດ້ເຮືອນໃໝ່ ພີ່ນ້ອງ ນີ້ ຄັກບໍ່ບາດນີ້? ນີ້ພີ່ນ້ອງ ທາງຊ່າງເພິ່ນກໍລົງມືເຮັດ ຊ່າງມາເຮັດຈັກມື້ແຫຼະ? ຈັກມື້ ສາມມື້ນີ້ບະ? ສາມສີ່ມື້ເນາະ ຕັ້ງແຕ່ມື້ຍໍພຸ້ນ. ເອົາເນາະທຸກຄົນເນາະ ຫຼັງຈາກທີ່ສຳພາດປ້າໃບເສັດແລ້ວກໍເພິ່ນກໍມາພໍດີເລີຍ. ສະບາຍດີ. ໂດຍ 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 ຢູ່ດີມີແຮງເນາະ ດີໃຈເນາະ. ດີໃຈ. ນ້ຳບາດານກໍໄດ້ບາດນີ້ ດີໃຈນຳເດີ. ໂດຍ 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 ເອົາ ຄັກແລ້ວເນາະ. ໂດຍ. ອັນຊິຂອບໃຈຜູ້ໃຫຍ່ເພິ່ນຈັ່ງໃດບາດນີ້? ຂອບໃຈເດີເອື້ອຍນ້ອຍ ທີ່ຊ່ວຍນ້ອງເຮັດເຮືອນເຮັດຊານໃຫ້ແລ້ວ ເຫັນບໍ່ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ເພິ່ນລ່ຳເພິ່ນລວຍ. ໂດຍ ໂດຍ ສາທຸ ເອົາ ສາທຸບຸນຄຸນນຳເດີນ້ອຍເອີຍ ເພິ່ນນ້ອຍ ທາງອັນເພິ່ນກໍບໍ່ມີຫຍັງທີ່ຕອບແທນບຸນຄຸນ ພີ່ນ້ອງເອີຍ ຕອບບຸນແທນຄຸນ ກໍມີແຕ່ຄຳອວຍໄຊໃຫ້ພອນທາງອັນເອື້ອຍນ້ອຍ ແລະປ້າໃບ ພີ່ນ້ອງເອີຍ ເພິ່ນກໍອັນດີໃຈ ພີ່ນ້ອງເອີຍ ດີໃຈແຮງ ມາລະກໍດີໃຈນຳເພິ່ນເນາະ ພີ່ນ້ອງເອີຍ ທີ່ໄດ້ມາຂະໜາດນີ້ເນາະ. ທາງຊ່າງເພິ່ນກໍເຮັດເຕັມທີ່ເລີຍ ພີ່ນ້ອງ ຈັດໄປຢູ່ພຸ້ນ. ກໍຖືວ່າ 6 ຄູນ 6 ພີ່ນ້ອງເອີຍ ກໍບໍ່ໃຫຍ່ປານໃດ. ເຮືອນນີ້ເນາະ ກໍຖືວ່າ 6 ຄູນ 6 ກໍບໍ່ໃຫຍ່ປານໃດເນາະ ພີ່ນ້ອງເນາະ. ນີ້ ຊົງມັນປະມານນີ້ ກໍຊິອອກມາ ຖ້າເບິ່ງ ພີ່ນ້ອງເອີຍ ຖ້າເບິ່ງມາຕອນເພິ່ນແອ້ມແຫຼະເນາະ ມັນຊິອອກມາຊົງໃດເນາະ ລໍລຸ້ນນຳກັນ ພີ່ນ້ອງເອີຍ. ບໍ່ລະກະບໍ່ໄດ້ມາອັບເດດດົນແລ້ວ ພີ່ນ້ອງເອີຍເນາະ. ປາດເທີ ໃຫຍ່ເຕີບ ພີ່ນ້ອງເອີຍ. ທາງຊ່າງເພິ່ນກໍເຮັດ ໂອ ອເຄຢູ່ພີ່ນ້ອງເອີຍ ນີ້ເນາະ. ເພິ່ນກໍໃຊ້ ເຂົາເອີ້ນວ່າ ຊິຍົວຫຼັງຄາພີ່ນ້ອງເອີຍ ນີ້ ນີ້ເນາະພີ່ນ້ອງເນາະ. ນີ້ເດັກນ້ອຍກໍຫຼາຍພີ່ນ້ອງເອີຍ ໂດຍ ລູກຫຼານເບິດເນາະ. ໂດຍ ນີ້ພີ່ນ້ອງເອີຍ ເບິ່ງຄ່າວໆ ມາເບິ່ງເພິ່ນເຮັດເຮືອນ ມາເບິ່ງເພິ່ນເຮັດ ໂດຍ ເຮັດເຮືອນເນາະ. ໂດຍ ເປັນໄດ້ ອັນ ເອົາໄວ້ ອັນ ເພິ່ນວ່າໄປແຍ່ແຕ່ໄຂ່ມົດແດງວ່າ ໂດຍ ແຍ່ມາໃຫ້ຊ້າງກິນເນາະ ເພິ່ນວ່າເນາະ. ໂດຍ ຊຸມື້ນີ້ ມື້ເຊົ້ານີ້ຊ້າງກິນເຂົ້າກັບຫຍັງ ມື້ເຊົ້ານີ້? ມື້ເຊົ້ານີ້ຊ້າງກິນເຂົ້າກັບແກງໜໍ່ໄມ້ ແລ້ວກະບ່າວສັນຍາເອົາປີ້ງຕັບມາສົ່ງໃຫ້. ໂອ້ ດີໆໆໆໆ ໂດຍ ຢ່າໄປນັ່ງອັນນີ້ເດີຫຼ້າເດີ ເດັກນ້ອຍ ຢ່າໄປນັ່ງເດີ ມັນເປັນປູນ ມັນຫັກໄດ໋. ໂດຍ ຢ່າພາກັນຂຶ້ນໄປນັ່ງ ລົງມາ. ເອົາ ພີ່ນ້ອງເອີຍ ນີ້ເດັກນ້ອຍເພິ່ນນັ່ງໄມ້ເຊີລາ ຢ່າມັນຫັກ ຢ່າພາກັນຂຶ້ນໄປນັ່ງເດີ. ເອົາ ພີ່ນ້ອງເອີຍ ບອກເພິ່ນບໍ່ໃຫ້ເພິ່ນນັ່ງ. ໄດ້ຍິນລະບໍ່ ຄັນນັ່ງນະຫັ້ນ ເຂົາຊິຈັບເອົາໄປເຂົ້າຄຸກ ຄັນແປ້ນນີ້ຫັກ. ເຄີຍເຂົ້າລະບໍ່? ຢ່ານັ່ງເດີບັດນີ້ເດີ. ນີ້ພີ່ນ້ອງເອີຍ ໜໍ່ໄມ້ເນາະ ໄປຫາໜໍ່ໄມ້ມາແກງ. ຫາໜໍ່ໄມ້ມາແກງ. ມີບໍ່ໜໍ່ໄມ້? ມີ ພໍໄດ້ກິນ. ໂອ້ ພໍໄດ້ກິນເນາະ. ໂດຍ ໂອ້ ດີໆໆ ມື້ວານ ນີ້ກໍໄປ ບໍ່? ໂດຍ ໄປໜຶ້ງເຂົ້າສຸກ ແລ້ວກໍ ໄປຫາກິນແຕ່ເຊົ້າເລີຍເນາະ. ໂດຍ ເອົ້າ ເພື່ອຊ້າງມາ ພໍດີຊ້າງມາພໍດີ. ໂດຍ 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 ໂອ້ ໂດຍ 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 ພໍດີບ່າວສັນຍາເອງມາວ່າ ເຮັດຫຍັງເອື້ອຍວ່າ ທັບໜໍ່ໄມ້ແກງວ່າ. ໂອ້ ຄັກເນາະ. ໂດຍ ກິນແກງໜໍ່ໄມ້ແຊບເດ້ຍາມນີ້. ໂດຍ ໜໍ່ໄມ້ອອກໃໝ່ເນາະ. ໂດຍ ກິນແກງໜໍ່ໄມ້ກັບອັນນັ້ນ ໃບຜັກກະເດົາ. ຫ້ວຍ ມັນບໍ່ຂົມຄືກັນບໍ່? ບໍ່ຂົມ. ກິນແກງໜໍ່ໄມ້ໃບຜັກກະເດົາ. ໂດຍ ຕຳຫຼັກໃບຜັກກັນຈົງກັນຈອງ ພວກກະຖອກກະຖິນເຂົາກິນກັບ. ໂດຍ ແຕ່ມັນ ມັນບໍ່ມີບໍ່? ມັນຍັງບໍ່ ຜັກກະເດົານີ້ຈະຕ້ອງກິນກັບລາບເປັດ ລາບໄກ່ ລາບປາ ອີຫຍັງປະມານນີ້ເນາະ. ກິນໄດ້ໝົດ. ວ່າເຈົ້າຄືຊິ ແກງໜໍ່ໝອກໜໍ່ໄມ້ ເຂົາວ່າມັກຂົມວ່າຊັ້ນ ເຈົ້າຊິຕົ້ມມັນໃຫ້ມັນຈືດໃຫ້ຫຍັງ ແກງເລີຍແລ້ວ. ຮະ ບໍ່ເອົາບໍ່? ເອົ້າ ຜັກກະເດົາມັນກໍຂົມຢູ່ແລ້ວ ໜໍ່ໄມ້ມັນກໍຂົມຢູ່ແລ້ວ. ເຈົ້າຕ້ອງແບບວ່າ ຖ້າເຈົ້າມັກຂົມວ່າຊັ້ນ ເຈົ້າກະ ໜໍ່ໄມ້ມານີ້ບໍ່ຕ້ອງແກງ ແມ່ນ ບໍ່ຕ້ອງຕົ້ມແໝ ເຈົ້າແກງໃສ່ເລີຍ ກໍຂົມອຳລຳ ເຈົ້າບໍ່ຕ້ອງຄຸຍຜັກກະເດົາ. ຜັກກະເດົາກັບຜັກກະເດົາບໍ່ໄດ້ຂົມປານໃດ. ໂອ້ ຜັກກະເດົາຫວານເດ້. ໂດຍ ເຈົ້າຄືຊິເວົ້າແປກຫັ້ນນະ ກິນແກງໜໍ່ໄມ້ກັບຜັກກະເດົາບາດນີ້ ມີ ມາ ເຂົາພາກິນກໍເລີຍກິນນຳເຂົາ. ຜູ້ໃດພາກິນ? ປ້າໃບບໍ່? ໂດຍ ແບບວ່າ ຫ້ວຍ ເພິ່ນພາກິນແລ້ວກໍກິນ ເນາະ. ໂດຍ ກິນແກງໜໍ່ໄມ້ ອັນນ່າ ຂອງອັນ ໄອ້ຜັກກິນກັບຜັກກະເດົາ ພີ່ນ້ອງເອີຍ. ໂອ້ ເພິ່ງເຄີຍເຫັນເຈົ້ານີ້ແຫຼະ ແປກແລ້ວ. ເອົ້າ ພີ່ນ້ອງເອີຍ ເວົ້າແປກຫຼາຍ. ມັນບໍ່ມີຍອດກະຖິນ ຖ້າມີຍອດກະຖິນຍອດອັນນັ້ນກະ ແຊບຢູ່ເນາະ. ໂດຍ ຜັກແວ່ນມັນກະບໍ່ມີໃນຍາມນີ້ ມັນຍັງທັນໄດ້ປົ່ງ ໂອ້ ຝົນກະຍັງທັນໄດ້ຕົກຫ້ຳ. ມັນແບບວ່າໜ້ານີ້ມັນເປັນ ມັນຊິມີຜັກອີ່ຫຍັງ ເຂົາເອີ້ນໃບຫຍ້າທີ່ມັນປົ່ງໃນ ໂດຍ ອັນໃນ ໄອ້ເຂົາເອີ້ນວ່ານ້ຳຄຳຫັ້ນເດ້. ໂດຍ ກິນໄດ້ເດ້ນະ ຜັກຫຍັງເຂົາເອີ້ນນະ? ຜັກກູດນະ. ໂດຍ ກິນໄດ້ເນາະ. ກິນໄດ້. ໜໍ່ໄມ້ນີ້ເຮົາໄປຫາແຖວໃດໜໍ່ໄມ້ນີ້? ຢູ່ຫ້ວຍ. ມີເນາະ. ໂດຍ ມີ ມີແໜງມັນຫັ້ນແຫຼະ ແຕ່ໜໍ່ໄມ້ ຈັກກະຈັ່ນບໍ່ຫຼາຍບໍ່ຍາມນີ້ແຖວນີ້? ມັນບໍ່ຢາກມີປານໃດ ຈັກກະຈັ່ນ. ໂດຍ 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 ບໍ່ ຢາກຫຼາຍ ບໍ່ຄືແຖວໂຄກພີ່ນ້ອງເອີຍ ທາງບ້ານບ່າວອັນເບີຍພີ່ນ້ອງເອີຍ. ປ້າ ຜັກກະຈັ່ນ ຜັກກະຈັ່ນວ່າຈັກກະຈັ່ນພີ່ນ້ອງເອີຍ. ຢູ່ພີ້ຫັ້ນມັນບໍ່ຢາກມີ ແບບວ່າມັນ ຫຼາຍ ເປັນທົ່ງເປັນອັນນັ້ນ. ຄັນຢູ່ໂຄກມັນຊິຫຼາຍ. ໂດຍ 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 ໄປເຍືອງຄືນມື້ນັ້ນກໍໄດ້ຖ້ວຍດຽວ. ເຮັດໃຫ້ໄດ້ກິນ ຄົວແລ້ວກໍປົ່ນ. ໂອ້ ມັນຫຼາຍຄົນກິນ ຢາກບໍ່ພໍກິນກໍເລີຍປົ່ນເອົາ. ໂດຍ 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 ເອົ້າ ພີ່ນ້ອງເອີຍ ຄລິບນີ້ກະມາສະແດງຄວາມຍິນດີທາງອັນເອື້ອຍເພີນ ແລະ ປ້າໃບເນາະ ພີ່ນ້ອງເນາະ. ເອົ້າ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ນີ້ອັບເດດເຮືອນຊານເພິ່ນ ມາຈ່າຍເງິນຄ່າສ້າງພີ່ນ້ອງເອີຍ. ບໍ່ລະກະຊິໄດ້ເດີນທາງໄປຫານ້ອງເບີຍຄືເກົ່າພີ່ນ້ອງເອີຍ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າເນາະ. ໂອເຄ ບາຍບາຍ.